ຂ່າງພີ່ນ້ອງ. ຄລິບກ່ອນລົງບັກຂ່າງໄປ ມີຜູ້ຖາມມາວ່າ ເຮົາຄືບໍ່ຫັນໃຫ້ເບິ່ງແດ່ວ່າຊັ້ນເດີ. ນີ້ຄືກຳລັງຊິສອນຫັນເອົານີ້. ເຊືອກທີ່ເຮົາຈະນຳມາຫັນນີ້ເປັນເຊືອກມຸ້ງ ຫຼືວ່າມີເຊືອກຝ້າຍແຮ່ງດີພີ່ນ້ອງ. ເຊືອກຝ້າຍ ຫຼື ຜ້າສະບົງ ສະໄໝແຕ່ກີ້ເຂົາວ່າຄູເຫຼັ້ງ. ນີ້ບັກຂ່າງນ້ອຍ ດຳແຫຼະ ລູກຊາຍໄປຫຼິ້ນ ຈັບມືເຮັດ ບໍ່ໄດ້ເຮັດໃຫ້ເບິ່ງ. ມີຜູ້ຖາມມາ ເອົາຫັນໃຫ້ເບິ່ງແດ່ ກໍເລີຍຊິຫັນເອົາ. ເບິ່ງກັນເລີຍພີ່ນ້ອງນີ້. ຈັບເຊືອກເບື້ອງຂວາ ນີ້ເບື້ອງຊ້າຍບັກຂ່າງ ປົງປຶບໃສ່ ກ້ຽວ ກ້ຽວເຂົ້າມາໃສ່ກະໂຕເຈົ້າຂອງ ກ້ຽວ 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 ກ້ຽວເຂົ້າມາພີ່ນ້ອງ ກ້ຽວຂຶ້ນມາຕາມຜົ້ງມັນ ກ້ຽວຂຶ້ນມາຮອດພີ້ ຮອດນີ້ ປຶບ ຫງາຍຂຶ້ນຈັ່ງຊີ້ ກໍໃສ່ມືໄວ້ໃຫ້ແໜ້ນໆ ບໍ່ໃຫ້ມັນຫຼຸດໃສ່ມືນີ້ພີ່ນ້ອງ. ກໍຊະນິວໃດກໍແລ້ວແຕ່ ອີງຕາມຄວາມຖະໜັດ. ໃຫ້ປິ່ນປາກຂຶ້ນຈັ່ງຊີ້ ປິ່ນເບື້ອງແຫຼມນີ້ຂຶ້ນພີ່ນ້ອງ ແນວນີ້ ນີ້ ກ້ອງໂຟກັສບໍ່ ນີ້ ຈັບແໜ້ນໆ ພີ່ນ້ອງ ໃຫ້ມັນຕຶງໆ ເຊືອກນີ້ ໃຫ້ມັນຕຶງໆ ນີ້ ຫັນໄວ້ແໜ້ນໆ ຕຶງໆ. ວິທີຫັນບາດນີ້ເບິ່ງເດີ ອັນນີ້ເປັນວິທີທີໜຶ່ງພີ່ນ້ອງ ເຂົາເອີ້ນວ່າຫັນໂຍນ. ແຕ່ວ່າວິທີກໍນີ້ກໍຄືກັນ ແຕ່ວ່າເຮົາຊິຫັນໂຍນ ແບບໂຍນ ຫັນເທິງຖຽງຢູ່ຕະຫຼາດ ຝົນຕົກ ມັນສະຖານທີ່ບໍ່ໄດ້ພີ່ນ້ອງ. ຂໍທານໂທດຫຼາຍໆ ຊິຫັນໃສ່ເທິງຖຽງນີ້ແຫຼະ ມັນຊິໄດ້ສ່ຳໃດ. ເບິ່ງມືພີ່ນ້ອງ ເວລາເຮົາໂຍນໄປ ປາຍແຫຼມນີ້ເຮົາຕ້ອງຕັ້ງລົງຈັ່ງຊີ້ ໃຫ້ມັນລົງດິນຈັ່ງຊີ້ ບໍ່ໃຫ້ຫົວຕົກຈັ່ງຊີ້ ເວລາໂຍນໄປເດີ ໂຍນໄປຈັ່ງຊີ້ ຂວ້ຳມືລົງແນວນີ້ ຫງາຍມື ເຫັນບໍ່? ຕອນໂຍນ ຕອນໂຍນ ຕອນໂຍນຂວ້ຳມື ເວລາຊິດຶງມາຫງາຍມື ເບິ່ງກັນເລີຍ. ນີ້ເປັນວິທີທີໜຶ່ງ ຄືຊິເຂົ້າໃຈເນາະພີ່ນ້ອງເນາະ. ຄັນບໍ່ເຂົ້າໃຈກໍເບິ່ງຊ້ຳຄືນ ເບຣກຄລິບກ່ອນ. ບາດນີ້ມາເບິ່ງວິທີທີສອງພີ່ນ້ອງ ມາເບິ່ງວິທີທີສອງນຳກັນ. ວິທີກ່ຽວກໍກ່ຽວຫົວກໍຄືກັນ ກ່ຽວຈັ່ງຊີ້ກໍກ່ຽວເຂົ້າຫາເຈົ້າຂອງຄືເກົ່າພີ່ນ້ອງ. ກ່ຽວມາໃສ່ເອິກເຮົານີ້ ກ່ຽວເຂົ້າມາ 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 ກ່ຽວເຂົ້າມາຈັ່ງຊີ້ ເຕັມຜົ້ງ ແລ້ວກໍເຮັດຄືເກົ່າແຫຼະ ກໍໃສ່ມືໄວ້ໃຫ້ມັນແໜ້ນ ໃຫ້ມັນຕຶງ ນີ້ ຈັບແໜ້ນຈັ່ງຊີ້ ກໍຫງາຍຂຶ້ນ ປາຍແຫຼມຫງາຍຂຶ້ນຄືເກົ່າ. ວິທີນີ້ເອີ້ນວ່າວິທີດຶກ ແຕ່ວ່າເທິງຖຽງເຮົາຊິດຶກບໍ່ໄດ້. ວິທີດຶກກໍຄືກັນພີ່ນ້ອງ ລັກສະນະການດຶກກໍໄດ້ ດຶກໄປປຶບ ກໍກົ້ມທັງແຫຼມ ປິ່ນທັງແຫຼມນີ້ລົງດິນ ລົງພື້ນ ລົງໃສ່ພື້ນດິນ. ເຮົາດຶກໄປຈັ່ງຊີ້ ດຶກໄປຈັ່ງຊີ້ ແລ້ວຫງາຍມືຂຶ້ນ ແລ້ວດຶງມາ ດຶງມາ ດຶງມາ. ອັນນີ້ເຮົາຫັນຢູ່ເທິງຖຽງພີ່ນ້ອງ ມັນຊິບໍ່ຫັນ ເພາະວ່າສະຖານທີ່ບໍ່ໄດ້.